ສະບາຍດີຜູ້ຊົມ ຮັບຊົມລາຍການທອກທາມກັບຂ້າພະເຈົ້າແມັກ. ສ່ວນເລື່ອງໃນ EP ນີ້ກໍໄດ້ວ່າເປັນປະເດັນໄວຣັລ ກໍຄືເປັນຂ່າວລະດັບປະເທດແຫ່ງ ສປປ ລາວ ນະປັດຈຸບັນ ນະວັນນີ້ທ່ານຜູ້ຊົມ ກໍຄືວັນທີ 12 ພຶດສະພາ 2025 ກໍຄືຂ່າວນີ້ທຸກເພຈຂ່າວສານນ້ອຍໃຫຍ່ຂອງລາວ ບໍ່ວ່າຈະເປັນເພຈຫຼັກ ເພຈທີ່ຜູ້ຕິດຕາມເບີໜຶ່ງຂອງ ສປປ ລາວ 1,500,000 ຄົນ ກໍຫຼິ້ນຂ່າວທ່ານຜູ້ຊົມ ກໍຄືທຸກເພຈແຫຼະຕ້ອງເວົ້າກ່ຽວກັບເລື່ອງນີ້. ນັ້ນກໍຄືຍິງສາວຊາວລາວຄົນໜຶ່ງ ອາຍຸພຽງແຕ່ 23 ປີທ່ານຜູ້ຊົມ ໄດ້ຮັບງານເນາະ ຈາກຄຳສາລະພາບ ກໍຄືຂົນຢາອີຈຳນວນແສນກວ່າເມັດ ມູນຄ່າກໍຄື 55 ລ້ານບາດໄທທ່ານຜູ້ຊົມ ເພື່ອແລກກັບຄ່າຈ້າງພຽງແຕ່ 10,000 ບາດເທົ່ານັ້ນ. ເຊິ່ງຂໍ້ນີ້ແຫຼະ ເຊື່ອວ່າຫຼາຍທ່ານທີ່ຟັງຢູ່ກໍຄົງຈະອຸທານຄຳວ່າ ເອະ ຫຼືວ່າ ຮະ ກໍຄື 10,000 ບາດກັບຈຳນວນຂອງກາງກໍຄື 55 ລ້ານບາດໄທ ກໍຄືມັນເປັນເລື່ອງທີ່ແທບຈະເປັນໄປບໍ່ໄດ້ທ່ານຜູ້ຊົມ. ແລ້ວກໍນັ້ນແຫຼະເນາະ ກໍຄືນີ້ກໍຄືປະເດັນທີ່ວ່າສັງຄົມລາວທີ່ວ່າມີການຄອມເມັນ ມີການສະແດງຄວາມເຫັນກ່ຽວກັບປະເດັນນີ້ວ່າມັນເປັນໄປບໍ່ໄດ້ເນາະ ໃນການທີ່ວ່າຈະຮັບງານຂົນຢາເສບຕິດຂ້າມຊາຍແດນໃນຂອງກາງທີ່ມະຫາສານແສນກວ່າເມັດ ຈຳນວນເງິນ 55 ລ້ານບາດ ແຕ່ວ່າຄ່າຈ້າງພຽງແຕ່ 10,000 ບາດທ່ານຜູ້ຊົມ. ເຊິ່ງເປັນເລື່ອງທີ່ວ່າຄົງຈະບໍ່ມີໃຜຍອມເຮັດເນາະ. ແລ້ວກໍອີກປະເດັນໜຶ່ງກໍຄື ເປັນຫຍັງຄືວ່າຜ່ານດ່ານລາວໄປ ແລ້ວກໍໄປຖືກຈັບຢູ່ທີ່ທາງດ່ານໄທທ່ານຜູ້ຊົມ. ເຊິ່ງກໍນັ້ນແຫຼະເນາະ ບາງທີກໍອາດຈະໄປໃນຄາບຂອງນັກທ່ອງທ່ຽວ ເນື່ອງຈາກວ່າໄດ້ເກັ່ງໄປເນາະ ແລ້ວກໍເປັນຜູ້ຍິງແດ່ ກໍອາດຈະລິດລອດສາຍຕາໄປທ່ານຜູ້ຊົມ. ເຮົາກໍຈະໂອ້ລົມກັນ ທ່ານຜູ້ຊົມລອງຄອມເມັນເຂົ້າມາເບິ່ງວ່າທ່ານຜູ້ຊົມຄິດເຫັນແນວໃດກັບການຮັບຈ້າງຈຳນວນ 10,000 ບາດ ກັບການຂົນຢາອີແສນກວ່າເມັດ ມູນຄ່າ 55 ລ້ານບາດໄທ ເພື່ອແລກກັບ 10,000 ບາດ. ເຊິ່ງຕ້ອງບອກເລີຍວ່າເປັນເລື່ອງທີ່ແທບຈະເປັນໄປບໍ່ໄດ້ທ່ານຜູ້ຊົມ. ເຊິ່ງຂໍ້ມູນນີ້ກໍມາຈາກສຳນັກຂ່າວ CA ຂອງໄທທ່ານຜູ້ຊົມ ທີ່ວ່າທົ່ວປະເທດລາວເນາະ ກຳລັງລົງກ່ຽວກັບເລື່ອງນີ້ຢູ່. ກໍຄືຂໍ້ມູນໄດ້ບອກວ່າ ເມື່ອເວລາປະມານ 14 ໂມງ 30 ນາທີ ຂອງວັນທີ 11 ພຶດສະພາ 2025 ທີ່ຜ່ານມາ ກໍຄືເຫດການນີ້ໄດ້ເກີດຂຶ້ນເມື່ອວານນີ້ເນາະ ວັນທີ 11 ແຕ່ວ່າຂ່າວໄດ້ມາລົງມື້ນີ້ ໄດ້ມາຫຼິ້ນມື້ນີ້ ແລ້ວກໍໄດ້ມາໂດ່ງດັງ ນະປັດຈຸບັນວັນນີ້ທ່ານຜູ້ຊົມ ທີ່ວ່າກຳລັງມີການເວົ້າກ່ຽວກັບເລື່ອງນີ້ທ່ານຜູ້ຊົມ. ເຊິ່ງເຈົ້າໜ້າທີ່ດ່ານພາສີຈັງຫວັດໜອງຄາຍ ປະເທດໄທ ຮ່ວມກັບໜ່ວຍງານດ້ານຄວາມໝັ້ນຄົງ ໄດ້ທຳການກວດຄົ້ນລົດໃຫຍ່ປ້າຍລາວຄັນໜຶ່ງ ທີ່ວ່າມີພິລຸດທ່ານຜູ້ຊົມ ທີ່ດ່ານສາກົນຂົວມິດຕະພາບໄທລາວແຫ່ງທີ 1 ພົບວ່າມີລົດເກັງຄັນດັ່ງກ່າວເຊື່ອງຢາອີໃນກະເປົາພາຍສອງໜ່ວຍ ແລະ ກະເປົາເປ້ໜຶ່ງໜ່ວຍ. ຈາກການລາຍງານຂອງເຈົ້າໜ້າທີ່ລະບຸວ່າ ຢາອີຈຳນວນທັງໝົດທີ່ວ່າພົບໃນກະເປົາຈຳນວນ 139 ຖົງ ລວມ 137,000 ເມັດທ່ານຜູ້ຊົມ, ມູນຄ່າປະມານ 55 ລ້ານບາດໄທ ຫຼືວ່າເກືອບ 36 ຕື້ກວ່າກີບເນາະ, 1 ຕື້ກໍຄືເທົ່າກັບ 1,000 ລ້ານກີບທ່ານຜູ້ຊົມ. ດ້ວຍທີ່ວ່າຂອງກາງຂະໜາດນີ້ ອັນນີ້ຖ້າເຮົາເວົ້າຕາມບໍລິບົດທີ່ເຮົາຮູ້ກັນຕາມຄວາມເປັນຈິງເນາະ, ຖ້າເປັນຖືກຈັບໄດ້ໃນ ສປປ ລາວ ກໍຄືຂອງກາງຂະໜາດນີ້ນະ ຖ້າເຖິງຂັ້ນທີ່ວ່າໄດ້ເຂົ້າໄປຢູ່ໃນຄຸກແລ້ວ ຮັບຮອງວ່າຫຼາຍປີຍາວໆເນາະ, ອາດຈະອອກມາຕອນແກ່ໆເລີຍກໍໄດ້ ຫຼືວ່າອາດຈະບໍ່ມີທາງໄດ້ອອກມາທ່ານຜູ້ຊົມ. ແຕ່ວ່າຖ້າຈັບໄດ້ທີ່ປະເທດໄທ ມັນກໍມີ ຮ້ອງວ່າອະໄພຍະໂທດເນາະ ຈາກພະເຈົ້າຢູ່ຫົວຂອງໄທ ກໍຄືມີອະໄພຍະໂທດ ແລ້ວກໍລົດໂທດລົງມາ ກໍອາດຈະໄດ້ອອກພາຍໃນ 10 ປີ ຫຼືວ່າ 20 ປີກໍວ່າກັນໄປ. ແຕ່ຖ້າຖືກຈັບແລ້ວກໍເຖິງຂັ້ນໄດ້ເຂົ້າຄຸກໃນ ສປປ ລາວ ກໍຄືເວົ້າໄດ້ວ່າຍາກເນາະ ໃນການທີ່ຈະອອກມາເລີ່ມຕົ້ນໃໝ່ອີກຄັ້ງທ່ານຜູ້ຊົມ. ດັ່ງນັ້ນເຈົ້າໜ້າທີ່ຈຶ່ງໄດ້ຄວບຄຸມໂຕເຈົ້າຂອງລົດ ແລະ ກໍຍຶດຂອງກາງເອົາໄວ້. ເຊິ່ງຈາກການສືບສວນສອບສວນຂອງເຈົ້າໜ້າທີ່ລະບຸວ່າ ເຈົ້າຂອງລົດຄັນດັ່ງກ່າວນີ້ມີຊື່ວ່າ ນ້ຳຫວານ ອາຍຸພຽງແຕ່ 23 ປີທ່ານຜູ້ຊົມ, ສັນຊາດລາວ, ໄດ້ຮັບສາລະພາບວ່າ ໄດ້ຮັບການວ່າຈ້າງຈາກຊາຍຊາວລາວ ໃຫ້ຂັບລົດນຳຢາເສບຕິດຄັນດັ່ງກ່າວນີ້ ໄປສົ່ງທີ່ບ່ອນຈອດລົດໃຫ້ຫ້າງສັບພະສິນຄ້າທ່ານຜູ້ຊົມ, ກໍຄືໃຫ້ຍິງສາວລາວທີ່ວ່າຖືກຈັບນີ້ເນາະ ຂັບລົດຂົນຢາອີໄປຈອດທີ່ຫ້າງສັບພະສິນຄ້າແຫ່ງໜຶ່ງທ່ານຜູ້ຊົມ, ກໍຄືເປັນບ່ອນທີ່ວ່ານັດໝາຍມອບຮັບຢາກັນບໍທ່ານຜູ້ຊົມ ໃນຕົວເມືອງໜອງຄາຍເນາະ, ກໍເປັນບ່ອນຈອດລົດຂອງຫ້າງສັບພະສິນຄ້າແຫ່ງໜຶ່ງຢູ່ທີ່ຕົວເມືອງໜອງຄາຍ, ໂດຍຈະໄດ້ຄ່າຈ້າງປະມານ 10,000 ບາດໄທທ່ານຜູ້ຊົມ ເມື່ອຂົນສົ່ງສຳເລັດ. ເຊິ່ງນີ້ຄືຄຳສາລະພາບຂອງນ້ຳຝົນເນາະ ສາວລາວທີ່ວ່າຂົນຢາອີຂ້າມໄປທີ່ຝັ່ງໄທ ໄດ້ສາລະພາບຕໍ່ເຈົ້າໜ້າທີ່ຂອງໄທ ທ່ານຜູ້ຊົມ, ເຊິ່ງກໍໄດ້ວ່າບໍ່ໜ້າເນາະ ບໍ່ໜ້າສ່ຽງ, ເຊິ່ງມັນບໍ່ຄຸ້ມຄ່າກັບການທີ່ວ່າຈະເອົາອະນາຄົດຂອງຕົວເອງໄປແລກກັບເລື່ອງແບບນີ້, ເຊິ່ງອາຍຸກໍພຽງແຕ່ 23 ປີເທົ່ານັ້ນ ທ່ານຜູ້ຊົມ. ສະຫຼຸບຂໍ້ມູນທີ່ແມັກໄດ້ກ່າວມາຂ້າງບົນເນາະ ຈາກສຳນັກຂ່າວ CIA ຂອງໄທ ກໍຈັບກຸມສາວລາວລັກລອບຂົນຢາອີ 137,000 ເມັດ ມູນຄ່າກວ່າ 55 ລ້ານບາດໄທ. ສະຖານທີ່ກໍຄືພົມແດນໜອງຄາຍ ສະພານມິດຕະພາບໄທລາວແຫ່ງທີ 1 ເວລາກໍຄື 14 ໂມງ 30 ນາທີ ຂອງວັນທີ 11 ພຶດສະພາ ຫຼືວ່າເມື່ອວັນທີ່ຜ່ານມາ. ຜູ້ຕ້ອງຫາກໍຄືນາງສາວນ້ຳຫວານ ອາຍຸ 23 ປີ ສັນຊາດລາວ. ຂອງກາງກໍຄືຢາອີ 139 ຖົງ ລວມ 137,000 ເມັດເນາະ, ຊຸກຊ້ອນໃນກະເປົາໃນລົດເກັງໂຕໂຍຕ້າວີອອສ ທ່ານຜູ້ຊົມ. ຄຳໃຫ້ການກໍຄືຮັບຈ້າງຂັບລົດໄປສົ່ງທີ່ລານຈອດລົດໃນຫ້າງສັບສິນຄ້າແຫ່ງໜຶ່ງທີ່ໜອງຄາຍ, ໄດ້ຄ່າຈ້າງກໍຄື 1 ບາດໄທ. ເຮົາຈະມາໂອ້ລົມ ຫຼືວ່າວິເຄາະກັນຈັກເລັກນ້ອຍເນາະ ກ່ຽວກັບປະເດັນນີ້ ທ່ານຜູ້ຊົມ. ຖ້າເວົ້າເຖິງຮູບແບບການຂົນສົ່ງເນາະ ກໍຄືການໃຊ້ລົດສ່ວນບຸກຄົນ ທ່ານຜູ້ຊົມ, ກໍເປັນລົດເກັງທຳມະດາໆເນາະ ເພື່ອວ່າທີ່ຈະລັກລອບຂົນຢາ, ສະແດງໃຫ້ເຫັນເຖິງຄວາມພະຍາຍາມໃນການຫຼີກລ່ຽງການຕວດຈັບເນາະ, ເນື່ອງຈາກວ່າເປັນພາຫະນະທີ່ວ່າພົບເຫັນທົ່ວໄປໃນດ່ານໃນຊາຍແດນເນາະ ຂົວມິດຕະພາບລາວໄທ ທີ່ວ່າມີການແລ່ນ ມີການວິ່ງເປັນປະຈຳ ທ່ານຜູ້ຊົມ, ຊຶ່ງອາດຈະເຈົ້າໜ້າທີ່ນັ້ນຕວດບໍ່ທົ່ວເຖິງ ຖ້າວ່າບໍ່ມີຂໍ້ມູນຂ່າວສານລ່ວງໜ້າ ຫຼືວ່າບໍ່ມີຂໍ້ມູນຕ້ອງສົງໄສ ກໍຄືຂ່າວກອງເນາະ ວ່າລົດຄັນນີ້ໜ້າສົງໄສ ກໍອາດຈະຫຼຸດລອດການກວດຈັບ ທ່ານຜູ້ຊົມ, ເຊິ່ງກໍເປັນການຈົງໃຈຂອງຜູ້ຂົນສົ່ງເນາະ ໃນການໃຊ້ລົດເກັງ ແລ້ວກໍອາໄສວ່າໃຊ້ຍິງສາວເນາະ ອາຍຸນ້ອຍ ເພື່ອທີ່ຈະຕົບຕາເຈົ້າໜ້າທີ່ ໃຫ້ເຈົ້າໜ້າທີ່ຄິດວ່າ ຄົງຈະບໍ່ມີຫຍັງເນາະ, ຄົງຈະເປັນການຂ້າມໄປທ່ຽວທຳມະດາໆ, ແຕ່ວ່ານັ້ນເນາະ ກໍຄືໃນລົດມີຢາອີເຖິງ 100,000 ກວ່າເມັດ, ມູນລະຄ່າກໍຄື 55 ລ້ານບາດໄທ. ແລ້ວກໍເລື່ອງຂອງມູນຄ່າທີ່ວ່າສູງພໍສົມຄວນ ທ່ານຜູ້ຊົມ, ກໍຄືມູນຄ່າຢາເສບຕິດສູງເຖິງ 55 ລ້ານບາດນີ້ ກໍສະແດງໃຫ້ເຫັນເຖິງຄວາມສ່ຽງທີ່ວ່າເປັນຂະບວນການທີ່ສາມາດຍອມຮັບໄດ້ ເພື່ອແລກກັບຜົນຕອບແທນຢ່າງມະຫາສານເມື່ອສຳເລັດ ທ່ານຜູ້ຊົມ. ເຊິ່ງກໍແນ່ນອນເນາະ ມູນຄ່າມະຫາສານຂະໜາດນີ້ ຄົງຈະເປັນຂະບວນການທີ່ວ່າພໍສົມຄວນເນາະ, ກໍອາດຈະເປັນເຄືອຂ່າຍທີ່ວ່າມີເບື້ອງຫຼັງທີ່ວ່າໃຫຍ່ພໍສົມຄວນ ທ່ານຜູ້ຊົມ. ກໍແນ່ນອນແຫຼະວ່າຈະຕ້ອງມີການສືບຫາເບາະແສຕໍ່ໄປ. ແລ້ວກໍເລື່ອງຄ່າຈ້າງທີ່ວ່າຕ່ຳ ທ່ານຜູ້ຊົມ, ການວ່າຈ້າງຜູ້ຂົນຢາໃນລາຄາທີ່ວ່າຕ່ຳພຽງແຕ່ 10,000 ບາດເນາະ ເມື່ອທຽບກັບຂອງກາງທີ່ວ່າມູນຄ່າມະຫາສານ ສະແດງໃຫ້ເຫັນວ່າຜູ້ຕ້ອງຫານີ້ເປັນພຽງແຕ່ຜູ້ຮັບຈ້າງປາຍທາງ. ຖ້າວ່າມັນເປັນເຊັ່ນນັ້ນ ທ່ານຜູ້ຊົມ, ຖ້າວ່ານີ້ຄືຄວາມຈິງວ່າເປັນພຽງແຕ່ຜູ້ຮັບສົ່ງທີ່ວ່າຮັບຄ່າຈ້າງ 10,000 ບາດ, ຖ້າວ່າຄຳສາລະພາບນີ້ຄືຄວາມຈິງ ທ່ານຜູ້ຊົມ, ແຕ່ວ່າກໍນັ້ນແຫຼະເນາະ ມັນກໍຄືມັນແທບຈະເປັນໄປໄດ້ຍາກກັບການທີ່ວ່າຈະຍອມສ່ຽງແລກເງິນພຽງແຕ່ 10,000 ບາດ ທ່ານຜູ້ຊົມ. ເຊິ່ງເຮົາບໍ່ໄດ້ໝາຍຄວາມວ່າເຮົາຈະໝິ່ນເງິນວ່າ 10,000 ບາດມັນໜ້ອຍເນາະ, ກໍຄືຖ້າເວົ້າເຖິງໂຕເງິນ 10,000 ບາດນີ້ ມັນກໍຫຼາຍຢູ່ແລ້ວແນ່ນອນວ່າມັນກໍມີມູນລະຄ່າ, ແຕ່ວ່າຖ້າເຮົາຈະເວົ້າເຖິງເຫດແລະຜົນ ເມື່ອມາປຽບທຽບກັບການແລກກັບການຂົນສົ່ງຢາອີແສນກວ່າເມັດນີ້ ກໍຄືມັນເປັນເລື່ອງທີ່ມັນບໍ່ສົມເຫດສົມຜົນເນາະ, ເປັນເລື່ອງທີ່ມັນເປັນໄປບໍ່ໄດ້ ທ່ານຜູ້ຊົມ. ແລ້ວກໍປະເດັນໜຶ່ງທີ່ວ່າໜ້າຕັ້ງຄຳຖາມ ທ່ານຜູ້ຊົມ ກໍຄືມີເຄືອຂ່າຍຝັ່ງໄທຮ່ວມດ້ວຍຫຼືບໍ່ເນາະ, ກໍອາດຈະຫຼືວ່າບໍ່ເນາະ, ອັນນີ້ກໍຄືເປັນປະເດັນທີ່ວ່າໜ້າຕັ້ງຄຳຖາມເທົ່ານັ້ນ. ເພາະວ່າການສົ່ງຂອງໃນພື້ນທີ່ປະເທດໄທນັ້ນ ອາດຈະຕ້ອງມີຄົນປະສານງານໃນພື້ນທີ່, ເຊິ່ງໝາຍເຖິງຂະບວນການຄ້າຢາອາດຈະມີເຄືອຂ່າຍແຝງຢູ່ໃນຝັ່ງຂອງໄທຢ່າງເປັນລະບົບ ທ່ານຜູ້ຊົມ, ກໍຄືບ່ອນປາຍທາງເນາະ, ບ່ອນທີ່ຊາວລາວທີ່ວ່າຈະຂົນສົ່ງໄປທີ່ລານຈອດລົດ ບ່ອນທີ່ຫ້າງສິນຄ້າແຫ່ງໜຶ່ງເນາະ ຢູ່ທີ່ໜອງຄາຍ ດັ່ງທີ່ຮັບສາລະພາບ, ກໍອາດຈະມີຂະບວນການຢູ່ທີ່ຝັ່ງນັ້ນ ທ່ານຜູ້ຊົມ. ເຊິ່ງກໍແນ່ນອນເນາະວ່າມັນເປັນພຽງແຕ່ຄຳຖາມທີ່ວ່າມັນໜ້າສົນໃຈເທົ່ານັ້ນ, ແຕ່ວ່າຄວາມຈິງຈະເປັນແນວໃດ ກໍຄືຈະນຳໄປຂາຍເອງ ແລ້ວກໍມີຄົນລາວທີ່ວ່າຢູ່ຫັ້ນບໍ່ ຫຼືວ່າຈະເປັນທາງຝັ່ງໄທເນາະ ກໍຄືເປັນຜູ້ຄ້າຢາຢູ່ທີ່ຝັ່ງໄທທີ່ວ່າຮ່ວມມືກັນ. ສ່ວນກະແສສັງຄົມທີ່ວ່າຄົນລາວນັ້ນຄອມເມັນກັນສ່ວນໃຫຍ່ເລີຍກໍຄື ມັນຈະມີສອງຄຳເນາະ ຫຼັກໆເລີຍກໍຄືຊັດເຈນຫຼາຍ. ໜຶ່ງເລີຍກໍຄືຄ່າຈ້າງ 10,000 ບາດມັນບໍ່ຄຸ້ມຄ່າ ຫຼືວ່າອາດຈະເປັນເຈົ້າຂອງຢາເອງເນາະ, ກໍຄື 10,000 ບາດນີ້ຄົນລາວ 99.999% ກໍຄືບໍ່ມີໃຜເຊື່ອວ່າຈະຮັບຄ່າຈ້າງພຽງແຕ່ເທົ່ານີ້ເນາະ, ອາດຈະເປັນຂໍ້ອ້າງຂໍ້ແກ້ຕົວ, ອັນທີ່ຈິງແລ້ວກໍອາດຈະເປັນ ລາຍໃຫຍ່ໃນການເປັນເຈົ້າຂອງຢາເອງເນາະ ຫຼືວ່າເປັນຫຸ້ນສ່ວນດ້ວຍຕົວເອງ ທ່ານຜູ້ຊົມ. ເຊິ່ງກໍແນ່ນອນເນາະວ່າມັນເຊື່ອຍາກກັບເງິນ 10,000 ບາດ ກັບຂອງກາງທີ່ວ່າມັນມະຫາສານ ແລ້ວກໍຄວາມສ່ຽງສູງທັງນັ້ນນີ້ ທ່ານຜູ້ຊົມ. ສ່ວນອັນທີສອງກໍຄື ລອດຈາກຝັ່ງລາວ ແຕ່ວ່າໄປເກມຢູ່ທີ່ຝັ່ງໄທເນາະ. ກໍແນ່ນອນແຫຼະວ່າການທີ່ຈະອອກຈາກຝັ່ງລາວເນາະ ປົກກະຕິແລ້ວການທີ່ວ່າກວດສອບ ຫຼືວ່າແມ່ນຫຍັງນະ ທີ່ມັນເຂັ້ມງວດ ກໍອາດຈະເປັນລົດບັນທຸກ ຫຼືວ່າລົດກະບະຕ່າງໆເນາະ ທີ່ວ່າມີການຂົນສົ່ງສິນຄ້າຕ່າງໆ. ແຕ່ວ່າຖ້າເປັນແບບວ່າລົດເກັງເນາະ ແລ້ວກໍເປັນຜູ້ຍິງທີ່ວ່າອາຍຸພຽງແຕ່ 23 ປີເນາະ ເຊິ່ງບາງທີມັນກໍອາດຈະເປັນເຫດທີ່ ເຮົາຈະວ່າໄດ້ດີເນາະ ກໍຄືອາດຈະເປັນເຫດທີ່ວ່າໄປທ່ອງທ່ຽວເນາະ ບໍ່ໄດ້ມີຫຍັງ ຂ້າມໄປຊື້ສິນຄ້າບໍ ຫຼືວ່າຂ້າມໄປທ່ອງທ່ຽວເນາະ ກໍຄິດວ່າເປັນຜູ້ຍິງໂຕນ້ອຍຄົນໜຶ່ງ ທ່ານຜູ້ຊົມ. ແຕ່ວ່າມັນບໍ່ເປັນດັ່ງທີ່ຄິດ ທ່ານຜູ້ຊົມ ກໍຄືຂອງກາງຢາແສນກວ່າເມັດ ມູນຄ່າກໍຄື 55 ລ້ານບາດ ຊຸກຊ້ອນຢູ່ໃນລົດຄັນດັ່ງກ່າວ ທ່ານຜູ້ຊົມ. ເຊິ່ງນີ້ແຫຼະເນາະ ກໍຄືອາດຈະເປັນອີກໜຶ່ງເຄສທີ່ວ່າເຮັດໃຫ້ເຈົ້າໜ້າທີ່ນັ້ນກໍຕ້ອງມີການເຂັ້ມງວດຂຶ້ນກວ່າເກົ່າໃນອະນາຄົດ ທ່ານຜູ້ຊົມ. ທ່ານຜູ້ຊົມ ກໍປະມານນີ້ ສຳລັບເລື່ອງລາວຂອງໃນ EP ນີ້ ທ່ານຜູ້ຊົມທີ່ວ່າຟັງຮອດຈຸດນີ້ເນາະ ມີປະເດັນໃດ ຫຼືວ່າມີຂໍ້ໃດທີ່ຢາກຈະມາຄອມເມັນແລກປ່ຽນກັນ ຫຼືວ່າຢາກຈະມາແຊເນາະ ວ່າທ່ານຜູ້ຊົມນັ້ນຄິດເຫັນແນວໃດ ກໍເຕັມທີ່ທີ່ຄອມເມັນ. ແລະ EP ນີ້ກໍຕ້ອງຂອບໃຈທຸກທ່ານທີ່ມາຊົມມາຟັງ. ພົບກັນໃໝ່ໃນ EP ຕໍ່ໄປ. ກໍຂອບໃຈ.